ສະບາຍດີເດີພີ່ນ້ອງ ທັງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ຍິນດີຕ້ອນຮັບສູ່ຊ່ອງແມ່ນ້ອງຢູໂຣຄືເກົ່າເດີ. ແມ່ຢູໂຣກໍບໍ່ໄດ້ອັດຄລິບແຕ່ດົນໆເລີຍທຸກຄົນ. ມື້ນີ້ຊິພາທຸກຄົນມາຂູດເຫັດນຳແມ່ຢູໂຣ. ແມ່ຢູໂຣໄປຫາເຫັດໄດ້ບັກຫຼາຍໆ ສີ່ມື້ນີ້ແຫຼະເຫັດອອກ. ໄປກັບສາວຕັກ. ຄັກອີ່ຫຼີທຸກຄົນເລີຍ. ຈັບມາເບິ່ງຢູ່ຕະ ເຫັນຫຼືບໍ່? ນີ້ ຈັບ ກູໃຫ້ມຶງຈັບ. ຫາເບິ່ງລະທຽນນີ້ ຫຳມັນຖືລະ ເຫັດຫຼາຍໆ ໄປຫາກະຄົນເຕັມເລີຍ ຄົນເຂົ້າຄົນອອກຢູ່ ເຫັນແລ້ວກະລີ້ກັນ. ແມ່ຢູໂຣກໍໄປກັບສາວຕັກ ໄປກັບພິດຊາ ບີບີ ນາງພິດຊາເພິ່ນກະຫູໜວກ ຕາກໍບໍ່ຢາກເຫັນຮຸ່ງ ໄປຮອດສີໄກໆແລ້ວກະ ຂະໜົມ ຮ້ອງ ຂະໜົມກໍບໍ່ໄດ້ໄປຂາຍຕິ ເມົາແຕ່ໄປຫາເຫັດ. ໄປຮອດສີໄກໆແລ້ວກໍຮ້ອງຫາແມ່ ແລ້ວກໍລູກມັນ ລູກບີບີໄປເອົາ. ໄປຮອດສີໄກໆແລ້ວກໍຮ້ອງຫາ ໄປແມ່ນລຳບາກ ໄປເປັນອາລັກຂາ ຫຼືໄປເປັນພາລະ. ເອື້ອຍນຸ້ຍເຫັນກໍອັນນັ້ນແຫຼະ ຄອມເມັນ. ບໍ່ໄດ້ໄປຂາຍຂະໜົມແຕ່ດົນໆແລ້ວທຸກຄົນເອີຍ ແຕ່ຝົນຕົກແຫຼະ ໄດ້ 15 ມື້ແລ້ວ. ບໍ່ໄດ້ໄປຂາຍຂະໜົມແຕ່ດົນໆແລ້ວ ແຕ່ຝົນຕົກ ທາງກໍຍາກ ຍາກ ບ້ານກີບມ້າ ທາງຍາກທີ່ສຸດເລີຍ ທາງອອກໄປທາງໃຫຍ່. ບໍ່ມີເງິນໃຊ້ ແລ້ວບໍ່ໄດ້ໄປຫາຂາຍເຄື່ອງ. ຕອນໄປຫາເຫັດນະ ຢາກໄດ້ຫຼາຍໆ ບາດພໍມາຂູດແລ້ວກໍຂີ້ຄ້ານ ຕອນຂູດຕອນລ້າງແລ້ວກໍຂີ້ຄ້ານ. ຍຸງກໍພໍຍຸງ ໄປຫາໝູບຫາເຫັດນ້ອຍ ໄປຫາລຳເອົາຂອງເຂົາ ເຂົາໄປຫາກ້ານຕອນກາງຄືນ. ເຂົາໄປຫາເຍືອງຕອນກາງຄືນ ແລ້ວກະເຂົາພ້າວເອົາພ້າວໄປເດ້ ເຂົາຊິໄປຫາບ່ອນອື່ນ. ພວກອັນທະຫານພະມ້າເດ້ ເຂົາໄປຫາກ້ານຕອນກາງຄືນ ກໍໄປລຳເຂົາຕອນເຊົ້າມານະ ບໍ່ໄດ້ເປັນຂອງຕົວເອງຈັກໝູ່ດອກ ມີແຕ່ລຳເຂົາເອົາ. ເຫັດລຳເຂົາໄດ້ນີ້ ເຂົາໄດ້ຈັກຊິສ່ຳໃດ ແຕ່ວ່າຫຼາຍກວ່ານີ້ບໍ່ຈັກ. ເຫັດມັນອອກບໍ່ຫຼາຍ ເຫັດມັນອອກຢາຍໄປ ບ່ອນລະ 10 ດອກ ບ່ອນລະຫ້າຫົກດອກ. ຕົວນັ້ນເຫັດບານ ນີ້ກໍເຫັດບານ ຕົວນີ້ກໍເຫັດບານ ຕົວນີ້ເຫັດຈຸ່ມໆ ກຳລັງຈຸ່ມໆເລີຍ ນີ້. ໄປຫາກັບຄົນຫຼາຍໆ ນີ້ ຈັກໂມງເດ້ຊິແລ້ວນີ້. ສ່ວນຄລິບນີ້ກໍຊິປະມານນີ້ເດີທຸກຄົນເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແມ່ຢູໂຣເຮັດຄລິບຕໍ່ໄປນີ້ເດີ. ບາຍບາຍ ສະບາຍດີ ພໍ້ກັນໃໝ່ໃນຄລິບໜ້າເຈົ້າ.